ວັນທີ 3 ຕຸລາ ປີ 2024 ເນາະ ກະເປັນເວລາ20 ໂມງ 51 ນາທີແລ້ວເນາະ. ອາຈານເອງຈະເອົາບົດເລກຊັ້ນ ມ.7 ມານຳສະເໜີເນາະ. ບົດເລກໃນມື້ນີ້ເນາະ ທີ່ອາຈານນຳມາກໍມີຢູ່ວ່າ ຈົ່ງຄິດໄລ່ຜົນບວກເນາະ ເຊິ່ງວ່າຄ່າຂອງ k ນີ້ເທົ່າກັບ 1 ເຖິງ 2019 ເນາະ ຂອງ 1 ສ່ວນ k ຄູນໃຫ້ k ບວກ 1 ນີ້ມີຄ່າເທົ່າກັບເທົ່າໃດເນາະ. ຕົວນີ້ເຮົາຈະໄດ້ໄປນຳໃຊ້ຄວາມຮູ້ຢູ່ໃນຊັ້ນ ມ.6 ແດ່ ມ.7 ແດ່ ປະສົມປະສານກັນໄປເນາະ. ຂັ້ນຕອນການແກ້ ເຮົາກໍເລີ່ມຈາກບົດເລກທີ່ວ່າເຮົາມີນີ້ເນາະ ກໍອີງໃສ່ການແຍກເສດສ່ວນງ່າຍດາຍ ຫຼືວ່າອີງໃສ່ຫຼັກການຂອງເສດສ່ວນງ່າຍດາຍທີ່ວ່າເຮົາຮຽນມາຢູ່ໃນຊັ້ນ ມ.6 ຫັ້ນເນາະ ມາໝູນໃສ່ເຂົ້າໃນການແກ້ເນາະ. ຊັ້ນເຮົາກໍຈະໄດ້ 1 ສ່ວນ k ຄູນໃຫ້ k ບວກ 1 ນີ້ກໍຈະເທົ່າກັບ a ສ່ວນ k ບວກໃຫ້ b ສ່ວນ k ບວກ 1 ເນາະ. ຫຼັງຈາກນັ້ນແລ້ວ ເຮົາກໍຂຶ້ນຄູນຮ່ວມເນາະ ເຮົາກໍຈະໄດ້ 1 ນີ້ເທົ່າກັບ a ນີ້ຄູນໃຫ້ k ບວກ 1 ບວກໃຫ້ b ຄູນ k ຫຼືວ່າ bk. ຫຼັງຈາກນັ້ນ ເຮົາກໍໄປວາງເນາະ ຫຼືວ່າເມື່ອ k ເທົ່າກັບ 0 ນີ້ເນາະ ເມື່ອ k ເທົ່າກັບ 0 ກໍສະແດງວ່າເອົາ 0 ນີ້ມາແທນໃສ່ຕຳແໜ່ງຂອງ k ນີ້ ກໍຖືວ່າ 0 ຄູນ b ກໍຈະເປັນ 0 ເນາະ ຕຳແໜ່ງນີ້ກໍຈະເປັນ 0 ບວກ 1 1 ຄູນ a ກໍຈະເທົ່າກັບ a ນັ້ນ ຊັ້ນສະແດງວ່າ 1 ນີ້ເທົ່າກັບ a ກໍໝາຍຄວາມວ່າ a ມີຄ່າເທົ່າກັບ 1 ນັ້ນແຫຼະເນາະ. ຫຼັງຈາກນັ້ນ ເມື່ອເຮົາເອົາ k ເທົ່າກັບລົບ 1 ເນາະ ເມື່ອເຮົາເອົາ k ເທົ່າກັບລົບ 1 ເນາະ ກໍທຽບເທົ່າກັບວ່າ 1 ນີ້ຈະເທົ່າກັບລົບ b ເນາະ ເມື່ອຖອນເອົາ b ແລ້ວມັນຈະເທົ່າກັບລົບ 1. ເຮົາໄດ້ຄ່າຂອງ a ຄ່າຂອງ b ເຮົາກໍໄປແທນຄືນເນາະ ເອົາໄປແທນຄືນ ກໍຈະເຫັນວ່າ ຜົນບວກຂອງ 1 ສ່ວນໃຫ້ k ຄູນໃຫ້ k ບວກ 1 ເນາະ ກະຈະເທົ່າກັບ 1 ສ່ວນ k ລົບໃຫ້ 1 ສ່ວນໃຫ້ k ບວກ 1 ເນາະ. ອັນນີ້ແມ່ນເຮົາແທນຄ່າຂອງ a ທີ່ວ່າເຮົາຊອກມາຫັ້ນແມ່ນ 1 ແລ້ວແທນຄ່າຂອງ b ທີ່ວ່າເຮົາຊອກມາມັນເທົ່າກັບລົບ 1 ຫັ້ນເນາະ. ຫຼັງຈາກນັ້ນແລ້ວກໍດຳເນີນການແກ້ຕໍ່ໄປເນາະ ໂດຍທີ່ວ່າເຮົາແທນຄ່າຂອງ k ໃສ່ເນາະ ເລີ່ມຈາກ 1 ເຖິງ 2019 ພຸ້ນແຫຼະເນາະ ແທນໄປແລ້ວເຮົາກໍໄດ້ຄືແນວນີ້ເນາະ. ຫຼັງຈາກນັ້ນແລ້ວເຮົາກໍປະວົງເລັບອອກເນາະ 1 ຫານ 1 ມັນເທົ່າກັບ 1 ເດ້ ເຮົາກໍຈະໄດ້ແຕ່ລະພົດມາຄືແນວນີ້ເນາະ. ກໍຈະສັງເກດເຫັນວ່າຢູ່ໃນນີ້ລົບ 1 ສ່ວນ 2 ກັບບວກ 1 ສ່ວນ 2 ເຮົາກໍລົບກັນເບິດໄປເນາະ ລົບ 1 ສ່ວນ 3 ກັບບວກ 1 ສ່ວນ 3 ກໍລົບກັນເບິດໄປເນາະ ຈົນຮອດນີ້ແຫຼະ 1 ສ່ວນໃຫ້ 2019 ລົບໃຫ້ 1 ສ່ວນໃຫ້ 2019 ກໍເບິດໄປ ກໍຍັງເຫຼືອຢູ່ 1 ສ່ວນ 2020 ເນາະ. ຫຼັງຈາກນັ້ນແລ້ວ ມັນກໍຈະຍັງເຫຼືອຢູ່ 1 ລົບໃຫ້ 1 ສ່ວນໃຫ້ 2020. ຫຼັງຈາກນັ້ນ ຢູ່ໃນນີ້ເຮົາກໍຄູນ 2020 ໄປຫາ 1 ເນາະ ຫຼືວ່າເປັນການຂຶ້ນພົດຮ່ວມຫັ້ນ ເຮົາກໍຈະໄດ້ 2020 ລົບ 1 ເນາະ ມາສ່ວນໃຫ້ 2020 2020 ລົບ 1 ກໍຍັງເຫຼືອຢູ່ 2019 ເຫັນບໍ່ 2019 ສ່ວນໃຫ້ 2020 ນີ້ ຕົວນີ້ກໍຖືວ່າເປັນຄຳຕອບສຸດທ້າຍ ຖືວ່າງ່າຍໆເນາະ ບາງເລກບາງນີ້ມັນກໍບໍ່ຍາວເນາະ ໃນການແກ້ ກໍຫວັງວ່າພວກເຮົາຈະເຂົ້າໃຈບໍ່ຫຼາຍກໍໜ້ອຍ. ບາດນີ້ການນຳສະເໜີການແກ້ບົດເລກຂອງອາຈານໃນມື້ນີ້ກໍຖືວ່າສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ ແລ້ວພົບກັນໃໝ່ໃນຄລິບຕໍ່ໄປນະ. ຂໍໃຫ້ທຸກຄົນໂຊກດີ.